ມັນມີຫຼາຍປັດໄຈເນາະທ່ານ, ມັນກ່ຽວກັບອັນອື່ນໝົດນີ້ນະ, ລູກໃນຫົວອົກນີ້ນະ ກ່ອນຊິເອົາໄປຂາຍໃຫ້ຄົນອື່ນໄດ້ ຈິດໃຈຂອງພໍ່ແມ່ຫັ້ນ ທຸກປານໃດເຮົາກໍບໍ່ຂາຍ ແມ່ນບໍ່ ລູກເຮົາ? ເຈົ້າ. ນີ້ ຄິດຈັ່ງໃດຈັ່ງໄປຂາຍລູກເຮົາ? ຢາກຖາມກ່ອນ ບາດນີ້ ບາງຄັ້ງກໍຢາກໃຫ້ລູກນີ້ພົ້ນຈາກຄວາມທຸກ ຫຼືຢາກໃຫ້ໄປຕົກໃນມືຜູ້ໃດຜູ້ໜຶ່ງ ອາດຈະໃນມືໜຶ່ງກໍເຈົ້າ ໃນທັງສອງ ອາດຈະມີອະນາຄົດໃນຂ້າງໜ້າບໍ່ ຫຼືແນວໃດເຮົາກໍຍັງບໍ່ຮູ້. ເຮົາກໍຢາກວ່າເຮົາໂຕ້ໂອ້ລົມກັນເບິ່ງກ່ອນ. ເຮົາມີຄຳຖາມທ່ານ, ເຮົາມີຄຳຖາມວ່າ ພໍ່ແມ່ຫັ້ນນະ ຈິດໃຈເປັນແນວໃດຈັ່ງຄິດຢາກຂາຍລູກ? ເອົາ ກ່ອນຊິ ອັນນ່າ ລູກຊິໄດ້ໃຫຍ່ມາ 4-5 ປີລະ ເອົາອອກໄປເລ່ຂາຍນີ້ ຄິດຈັ່ງໃດຈັ່ງວ່າຂາຍລູກ? ຂາຍລູກມາເພື່ອຫຍັງເງິນຫັ້ນ? ເອົາ ໄດ້ຫຼາຍປານໃດ? ເຮົາຖາມໂຕນີ້ກ່ອນ. ບາດນີ້ລະ ເຮົາກໍມາຖາມຄືນອີກວ່າ ມີຄວາມທຸກຫຍັງຈັ່ງໄປຂາຍລູກ? ອັນຄວາມທຸກນີ້ ເຂົາບໍ່ໄດ້ເຮັດເອງເດ້ ແມ່ນການປົກຄອງຂອງປະເທດນີ້ບໍ່ໄດ້ຊ່ວຍເຫຼືອເຂົາ. ມັນມີຫຼາຍປັດໄຈທ່ານ. ບາດນີ້ຄັນຄວາມທຸກຍາກຂອງຄົນນີ້ນະທ່ານ ມັນມີມາຫຼາຍຢ່າງ. ຂ້າພະເຈົ້າກໍຍັງເຄີຍເວົ້າວ່າ ປະເທດລາວຂອງເຮົານີ້ເປັນປະເທດທີ່ອຸດົມສົມບູນ. ຄາວເພິ່ນເຂົ້າມາປີ 75 ນະ 1975 ຄົນລາວເຮົາບໍ່ຕາຍ ຍ້ອນປະເທດມັນຍັງອຸດົມສົມບູນທ່ານ. ເຈົ້າ. ໄປໃສກໍມີແຕ່ຫວ່ານແຕ່ຢາ ຄືຮາກບ້ານຫັ້ນນະ. ຂ້າພະເຈົ້ານີ້ນະ ຕັ້ງແຕ່ຍັງນ້ອຍນີ້ກໍຍັງ ພໍ່ເຖົ້ານີ້ກໍຍັງໄດ້ຝົນຢາຮາກໄມ້ຫັ້ນໃຫ້ກິນກໍເຊົາ ລາງເທື່ອ ເອົາຢານັ້ນມາທາ ເອົາຢານີ້ມາທາກໍຍັງເຊົາ. ບາດນີ້ເພິ່ນເຂົ້າມານີ້ນະ ປີ 1975 ຜ່ານມານີ້ 72 ປີ ຄືຂ່າວຂາຍລູກເຮົາກໍໄດ້ຍິນ ຂ່າວຖິ້ມລູກເບບີ ລູກນ້ອຍ ເຈົ້າ ກຳລັງເກີດນີ້ ເຮົາກໍໄດ້ຍິນ ໄດ້ຍິນຜ່ານເຂົ້າມາວ່າ ຄົນລາວເຮົານີ້ໄປເບິດບ້ານກໍມີ ໄປຂາຍແຮງງານຢູ່ເມືອງໄທ ຈົນວ່າຍັງແຕ່ຜູ້ເຖົ້າເຝົ້າຫຼານກໍມີ. ເຮົາໄດ້ຍິນວ່າ ອີຫຍັງ 13 14 ປີ ເຈົ້າ ແລ້ວກໍໄປແລ້ວເດ້ ໜີຈາກພໍ່ຈາກແມ່ ຮຽນຈົບ 13 14 ນີ້ມັນກໍຈົບ ປ.4 ປ.5 ປ.4 ປ.5 ຕອນນັ້ນເອື້ອຍ ບໍ່ເທົ່ານັ້ນເຈົ້າ 5 ປີນີ້ກໍແມ່ນ ເຈົ້າ ຕາມຂ້າພະເຈົ້າຈຳໄດ້ 14 15 ແມ່ນຢູ່ໃນຫ້ອງ 5 ຫ້ອງ 6 ຍົກເວັ້ນແຕ່ວ່າ ຫ້ອງ 5 ຫ້ອງ 6 ດຽວນີ້ເພິ່ນມີແຕ່ຫ້ອງ 5 ເຈົ້າ. ມັດທະຍົມ 1 ນີ້ ຫ້ອງ 6 ເພິ່ນບໍ່ມີຄືເຮົາເດ້ ເຮົານີ້ ປ.6 ເຈົ້າ ໄປແລ້ວເດ້ ເດັກນ້ອຍຫັ້ນນະ ສ່ຳນັ້ນນະທ່ານ ມັນຊິມີອີ່ຫຍັງສະຕິລະວັງໂຕ ຮະ ເຮົາກໍຍັງສ່ຳນັ້ນ ແຕ່ເຮົານີ້ນະ ລ້ຽງລູກເຮົາຢູ່ປະເທດອັນນີ້ນີ້ນະ ມີໝົດທຸກອັນ ເຮົາກໍຍັງໄດ້ລະວັງລູກເຮົາຄືກັນ ເຈົ້າ. ໃຈຂາດ ຄັນລູກບໍ່ມານະ ຄວາມທຸກນີ້ນະ ເລີກການມາ ພໍ່ເພິ່ນນີ້ຍັງໄປຮັບເອົາລູກຈົນ 7 8 ໂມງ ຈັ່ງໄດ້ມາຮອດເຮືອນ ຜູ້ໜຶ່ງຢູ່ໂຮງຮຽນໜຶ່ງ ຜູ້ໜຶ່ງຢູ່ໂຮງຮຽນໜຶ່ງ ບໍ່ທັນຢາກໃຫ້ລູກຂັບລົດ ອາຍຸຂັບລົດບໍ່ທັນໄດ້ ອັນນັ້ນເວົ້າເລື່ອງປະເທດຈະເລີນ ບັດນີ້ເລື່ອງປະເທດບໍ່ຈະເລີນນີ້ ອັນນີ້ໄດ້ຍິນແຕ່ເລັກໆນ້ອຍໆເດ້ນີ້ ເລື່ອງໜັກ ເລື່ອງເຂົ້າຂາດແລງແກງຂາດໝໍ້ນີ້ທ່ານ ສຸດແມ່ນບໍ່ທ່ານ? ເຂົ້າແລງບໍ່ໄດ້ກິນ ມາແຕ່ໂຮງຮຽນນີ້ ຫາເຂົ້າບໍ່ມີນີ້ ຊິເຮັດຈັ່ງໃດລູກເຕົ້ານີ້ ແລ່ນເຂົ້າວັດ ແລ່ນເຂົ້າວັດກໍແລ່ນໄດ້ບໍ່ຫຼາຍ ວັດຄູ່ມື້ນີ້ກໍຄືບໍ່ແມ່ນຄືວັດແຕ່ກີ້. ເອົາ ຍາເອື້ອຍ ມີໂທລະສັບເຂົ້າມາ ເຈົ້າ ຢາກໂອ້ລົມໃນລາຍການ ຂໍເຊີນ. ເຊີນ. ຮັລໂຫຼ ສະບາຍດີ ເຊີນສູ່ລາຍການ. ເຈົ້າ ສະບາຍດີ. ຂໍຄວາມເຫັນໜ້ອຍໜຶ່ງກ່ຽວກັບເດັກນ້ອຍຜູ້ເຂົາເຈົ້າຂາຍນະ. ເຈົ້າ ຂໍເຊີນທ່ານ. ຮັລໂຫຼ. ເອົາ ໄດ້ຍິນຈະແຈ້ງດີ ຂໍເຊີນ. ກໍຖືວ່າ ໂອເຄ ເຊີນ ເຊີນເວົ້າໄປເລີຍ. ຮັລໂຫຼ ໄດ້ຍິນບໍ່ເນາະ? ເຈົ້າ ໄດ້ຍິນຈະແຈ້ງດີ ຂໍເຊີນເລີຍ. ຮັລໂຫຼ ສົງໄສວ່າເຮົາກໍຍັງມີບັນຫາໃນ ຮັລໂຫຼ ເຈົ້າ ຂໍເຊີນ ມີຫຍັງປະກອບສ່ວນ? ເຈົ້າ ໄດ້ຍິນຈະແຈ້ງດີ ຂໍເຊີນ. ໂອເຄ. ໂອເຄ ຢາກມີອິນພຸດໜ້ອຍໜຶ່ງກ່ຽວກັບເດັກນ້ອຍຜູ້ຖືກຂາຍນະ. ເຈົ້າ. ຢາກເວົ້າຈັ່ງຊີ້ ບາງເທື່ອນະ ພໍ່ແມ່ເຂົາເຈົ້ານະ ອັນນ່າ ເຫັນວ່າເດັກນ້ອຍຢູ່ໃນບ້ານຫະ ເຂົາເຈົ້າ ເຫັນວ່າມັນມີບັນຫາຫຼາຍ ມັນມີທ່ານ ອັນນັ້ນນະ ເດັກນ້ອຍຕິດຢາເສບຕິດມັນຫຼາຍເດ້. ເຈົ້າ. ບາງເທື່ອພໍ່ແມ່ອາດຈະເຫັນວ່າ ໂອ້ ບັນຫາຂອງລູກນີ້ອາດຈະບໍ່ໃຫຍ່ແລ້ວ ຄັນມັນຢູ່ໃນປະເທດລາວ. ເຈົ້າ ອາດຈະເປັນໄປໄດ້ທ່ານ. ເຂົາເຈົ້າ ອາດຈະເປັນໄປໄດ້. ເຈົ້າ ຫຼັງຈາກລະ ເຈົ້າ. ເປັນຄວາມເຫັນເນາະ. ເຈົ້າ. ຮັລໂຫຼ. ຮັລໂຫຼ. ເຈົ້າ ຂໍເຊີນວ່າ. ເຊີນ. ຮັລໂຫຼ. ຂໍເຊີນ ເຊີນເວົ້າຕໍ່ເລີຍທ່ານ. ອັນໃດ ໄດ້ຍິນບໍ່ເນາະ? ເຈົ້າ ໄດ້ຍິນຈະແຈ້ງດີ. ຢ່າເອື້ອຍເງີກຫົວເດີ ເວລາເວົ້າ. ບໍ່ໄດ້ຍິນບໍ່? ເຊີນໂລດທ່ານ ເຊີນໂລດ ກຳລັງຟັງ ໄດ້ຍິນຈະ. ເວົ້າວ່າອັນທີ່ເລື່ອງນ້ອຍໆຫັ້ນ ບາງເທື່ອຫັ້ນນະ ພໍ່ແມ່ເຂົາເຈົ້າອາດຈະຄິດວ່າ ໂອ້ ຄັນຢູ່ໃນປະເທດລາວ ເຊັ່ນວ່າດຽວນີ້ມັນມີຢາເສບຕິດມັນຫຼາຍ ແລະ ເຂົາເຈົ້າວ່າມັນກຳລັງຕິດ ເດັກນ້ອຍມັນຕິດຢາເສບຕິດມັນຫຼາຍທີ່ສຸດໃນລາວ ທຸກຄອບຄົວມີຢາເສບຕິດໝົດ. ຄັນເປັນຈັ່ງຊັ້ນແລ້ວ ບາງເທື່ອພໍ່ແມ່ອາດຈະໃຫ້ເຂົາເຈົ້າໄປຢູ່ບ່ອນອື່ນທີ່ບໍ່ມີຢາເສບຕິດ ກໍດີກວ່າຢູ່ນຳພໍ່ແມ່ເດ້. ເຈົ້າ. ອັນນີ້ກໍອາດຈະເປັນໄປໄດ້. ຜູ້ຂ້າເຫັນແຕ່ເທົ່ານີ້ດອກ ຂອງການຂາຍລູກຫັ້ນນະ. ເຈົ້າ. ເພາະວ່າທຳມະດາພໍ່ແມ່ມັນຂາຍບໍ່ໄດ້ລູກ ວ່າຊິທຸກປານໃດກໍຂາຍບໍ່ໄດ້ ທຸກຊື່ໆນະ. ເຈົ້າ. ແຕ່ຖ້າວ່າເຂົາເຈົ້າມີບັນຫານະ ມັນກໍຈຳເປັນເດ້. ເຈົ້າ. ຄິດເຫັນແຕ່ເທົ່ານີ້ດອກ. ເຈົ້າ ໂອເຄ ເອົາ ກໍຂໍຂອບໃຈທີ່ ຂອບໃຈນຳເພິ່ນຫຼາຍໆເນາະ. ອັນນີ້ແຫຼະ ຂ້າພະເຈົ້າວ່າມັນມີມາຫຼາຍສາເຫດ ລາງເທື່ອນີ້ ຫາກເຮົາຊິມາແທກມາແລະວ່າ ຢູ່ຝັ່ງໄທກັບຝັ່ງລາວເລື່ອງຢາເສບຕິດນີ້ ບ້ານເຂົາມີຕົວບົດກົດໝາຍນີ້ ມັນກໍໄຄແນ່ແມ່ນບໍ່ທ່ານ? ເຈົ້າ. ບັດນີ້ເມືອງລາວນີ້ເປັນບ່ອນຜະລິດເອງ ໃຊ້ເອງນີ້ ເຫັນບໍ່? ເຈົ້າ. ກໍຄືຫຼາຍໆຄົນເຂົ້າມານີ້ແຫຼະວ່າ ອັນຊື້ກິນນີ້ສະບາຍ ຊື້ນຳຮ້ານນີ້ກໍໄດ້ ຮ້ານເບຍຮ້ານຫຍັງນີ້ກໍມີຂາຍ. ເຈົ້າ ເອົາ ຂໍຂອບໃຈ. ເຈົ້າ. ເພິ່ນເຊົາແລ້ວບໍ່ເນາະ? ຄືສົງໄສວ່າເພິ່ນອອກຈາກສາຍແລ້ວ. ໂອເຄ ກະເທື່ອໜ້າເທື່ອໃນກໍຂໍໃຫ້ທ່ານໂທມາປະກອບສ່ວນອີກ. ອັນນີ້ນີ້ແມ່ນເລື່ອງເຮົາເປັນຫ່ວງນຳລູກລາວຫຼານລາວເຮົາຫຼາຍຢູ່ບ້ານເຮົາຫັ້ນນະ ໄດ້ມາປຶກສານຳພີ່ນຳນ້ອງເຂົາມາໃຫ້ຂ່າວຈັ່ງຊີ້ກໍແມ່ນແຮງດີ ເພາະຂ້າພະເຈົ້ານີ້ກໍເຫັນໃນເຟສບຸກ ເຫັນຫຍັງກໍເກັບເອົາມາເລົ່າມາເວົ້າສູ່ຟັງນີ້ແຫຼະ ກໍຫຼາຍຄົນຫຼາຍເຫັນມັນກໍແຮງອັນນັ້ນ ກໍຈັ່ງວ່າ ທາງການເພິ່ນນີ້ນະ ເພິ່ນເຮັດຫູໜວກກິນຟານ ຕາເພິ່ນເຫັນເພິ່ນກະແນວຂອງໂຈນ ກໍຄືເຮົາເວົ້າຫັ້ນແຫຼະ ເພິ່ນບໍ່ແກ້ໄຂຫຍັງດອກ. ຢູ່ເມືອງລາວນີ້ ການຜະລິດການໃຊ້ນີ້ຫຼາຍກວ່າເມືອງໄທ ເມືອງໄທເຂົາຫັ້ນມີຕົວບົດກົດໝາຍ ເດັກໄດ້ຮ່ຳໄດ້ຮຽນ ເຂົາກໍຈະເລີນກ່ອນເຮົາ. ອັນນີ້ນີ້ເດັກບໍ່ໄດ້ຮຽນນີ້ ໄປຕິດຢາເສບຕິດນີ້ ພໍ່ແມ່ກໍຢາກໃຫ້ເດັກໜີ ເພາະວ່າໝູ່ຢູ່ໃນບ້ານຫັ້ນນິຍົມກັນເບິດ ເຮັດເບິດ ຂ້າເບິດ ອີສັງໄປຕິດຫັ້ນນະ ມັນກໍອັນຕະລາຍ. ບັດນີ້ ອັນປະຊາຊົນພົນລະເມືອງຂອງລາວຫັ້ນນະ ເພິ່ນວ່າມັນເພີ່ມເທົ່ານັ້ນເທົ່ານີ້ຫັ້ນ ເພີ່ມແຕ່ບໍ່ມີຄຸນນະພາບ ແກ້ວເຄິ່ງໜຶ່ງ ລາວເຄິ່ງໜຶ່ງ. ອັນແກ້ວຫັ້ນກໍຍັງວ່າສ່ວນໜຶ່ງ ເຮົາບໍ່ອັນນັ້ນດອກ ມັນມາຍາດເອົາດິນເອົາດອນເຮົາ ລາວເຮົານີ້ 3 ລ້ານ 4 ລ້ານ ກໍບໍ່ໄດ້ມີຄຸນນະພາບ ການສຶກສາກໍບໍ່ມີ ສຸຂະພາບ ສຸຂະອະນາໄມກໍບໍ່ມີຫັ້ນນະ. ເຈົ້າ. ອັນມາກັບມາເລື່ອງເພິ່ນໄປຂາຍລູກນີ້ ເຮົາເວົ້າຄືນເບິ່ງທ່ານ. ເຈົ້າ. ອັນຂາຍມາແລ້ວເງິນເອົາໄປເຮັດຫຍັງ ເຮົາຢາກຖາມ ມັນມີຄວາມຈຳເປັນແທ້ບໍ່ຈັ່ງຂາຍລູກ? ອັນນີ້ຄຳຕອບມັນກໍມີຫຼາຍຢູ່ດອກ ຫາກແຕ່ວ່າເຮົາມາຖາມເບິ່ງ ບາດນີ້ເມືອງລາວເຮົາຫັ້ນມັນອຶດ ເອົາຄັນລູກ 10 ປາຍປີຍັງອີກຢ່າງໜຶ່ງໄດ໋ທ່ານ ອັນ 4-5 ປີນີ້ໃຜຊິໄປລ້ຽງດູໃຫ້ເຈົ້າ? 5 ປີຍັງບໍ່ກຸ້ມຕົວເອງໄດ໋ທ່ານ ຍັງບໍ່ຮູ້ຮ້ອນຮູ້ໜາວເດ້. ເຈົ້າ. ບໍ່ຈັກຫຍັງໄດ໋ 5 ປີນີ້. ແມ່ນໃຜຊິເອົາໄປລ້ຽງໃຫ້ຫັ້ນນະ ຕ້ອງລ້ຽງກ່ອນໄດ໋ 5 ປີນີ້ ບໍ່ແມ່ນໃຊ້ການໄດ້ເດ້. ກໍຊິບອກເໜືອບອກໃຕ້ກໍຊິຮູ້ຢູ່ ຫາກແຕ່ວ່າຊິໄປເຮັດງານໜັກນີ້ບໍ່ໄດ້ ຂ້າພະເຈົ້າວ່າ. ບາດນີ້ຄັນເອົາໄປຂາຍລະ ພໍ່ແມ່ຫັ້ນຄິດຈັ່ງໃດ? ບໍ່ມີຄວາມປອດໄພໃນຊີວິດບໍ່ ຈັ່ງໄປຂາຍລູກ? ເງິນທີ່ໄດ້ມາຫັ້ນຄຸ້ມຄ່າບໍ່ກັບຂາຍລູກຫັ້ນນະ? ຫັ້ນນະ ຈັ່ງຂ້າພະເຈົ້າຢາກມາເວົ້າລັດໃສ່ກັບວ່າ 1975 ຫັ້ນນະ ຄົນລາວເຮົາມັນບໍ່ຕາຍ ຍ້ອນເພິ່ນໃຫ້ກຸ້ມຕົນເອງ ຍ້ອນປະເທດເຮົາອຸດົມສົມບູນ. ດຽວນີ້ນີ້ມັນກຸດມັນຫ້ຽນເບິດໄດ໋ທ່ານ ອັນຢູ່ອັນກິນມັນກໍບໍ່ມີໄດ໋ທ່ານ. ມັນອີກຢ່າງໜຶ່ງ ວັດຖຸນິຍົມເຂົ້າມານີ້ນະ ແລ້ວກະຫຼັ່ງໄຫຼເຂົ້າມາ ກະຈັ່ງຊັ້ນແຫຼະ ຫາໄດ້ກະຫາ ຫາບໍ່ໄດ້ກະບໍ່ໄດ້ຊື້ນຳເພິ່ນ ກະໄປເຮັດແນວຜິດໆຈັ່ງຊີ້ແຫຼະ. ລາງເທື່ອກະເຮົາເວົ້າບໍ່ໄດ້ ລາງເທື່ອກະເຮັດໃສ່ຜົວເມຍບໍ່ຖືກກັນຈັ່ງຊີ້ ຜົວໄປຕິດຢາຈັ່ງຊີ້ ມັນມີຫຼາຍໄດ໋ທ່ານ ເຮົາບໍ່ຈັກສາເຫດຂອງເຂົາຫັ້ນນະ. ຫົວອົກແມ່ນີ້ນະ ບໍ່ມີຈັກເທື່ອດອກວ່າຊິຂາຍລູກທ່ານ ບໍ່ມີດອກ ມັນຕ້ອງມີຄວາມຈຳເປັນແນວໃດແນວໜຶ່ງ. ແມ່ນ ອັນເດັກນ້ອຍເກີດໃໝ່ນີ້ຄືກັນ ນາງເອົາໄປຖິ້ມນີ້ ຜູ້ເປັນແມ່ນີ້ ມັນຕ້ອງມີຫຼາຍໆຢ່າງທີ່ປະກອບກັນ ຜູ້ພໍ່ບໍ່ຮັບຜິດຊອບບໍ່ນະ ຜູ້ພໍ່ບໍ່ມີຕົນມີໂຕບໍ່ນະ ຖ້າເອົາລູກໄວ້ນີ້ໃຜຊິລ້ຽງຈັ່ງຊີ້ ກໍມີຫຼາຍຢູ່ໃນລະຂອກລະຄອນເຂົາ ລູກທີ່ເກີດຈາກບໍ່ມີພໍ່ນີ້ ເຂົາກໍລ້ຽງລູກໄດ້ ຖ້າແມ່ນບໍ່ອຶດບໍ່ຢາກເນາະທ່ານເນາະ. ເຈົ້າ. ຖ້າອາຫານອຸດົມສົມບູນ ວ່າໄປຫາຢູ່ໃສກໍໄດ້ ອາ ກະຢ່າລະ ລູກນີ້ມັນຜິດມາແລ້ວກໍຕ້ອງໄດ້ລ້ຽງເຂົາແຫຼະ ລູກນີ້ເກີດມາ ອັນນັ້ນກໍມີຫຼາຍຫັ້ນນະ. ອັນເອົາໄປຖິ້ມນີ້ນະ ຂ້າພະເຈົ້າຄິດຈິດໃຈເຂົາເປັນຈັ່ງໃດ ເພາະວ່າມັນຜ່ານມາ 42 ປີ 42 ປີ ຄົນນີ້ນະ ມັນບໍ່ມີຄຸນນະທຳແຫຼະ ມັນບໍ່ມີອັນນ່າ ສິນທຳປະຈຳໃຈຂອງແຮງ ປ່ຽນໄປເບິດຈິດໃຈນີ້. ເຮົາເວົ້າກັນໄດ້ເດ້ທ່ານ ທ່ານກັບຂ້າພະເຈົ້ານີ້ເວົ້າກັນໄດ້ເດ້ ເພາະວ່າແມ່ນຫຍັງ ພວກເຮົາມີຄຸນນະທຳ ເຮົາເວົ້າກັນໄດ້. ຢູ່ຫັ້ນຈັກໃຜເປັນໃຜ ກະຂອງໂຈນປົກຄອງບ້ານທ່ານ ຈັກຊິເຮັດຈັ່ງໃດ. ອັນນ່າ ອັນເດັກນ້ອຍຫັ້ນນະ ເຮັດຈັ່ງໃດມັນຈັ່ງຈັກໄປ ມັນມີນາຍໜ້າ. ເຈົ້າ. ມັນມີມານາຍໜ້າມາຕິດມາຕໍ່. ຄັນຊິເວົ້າເນາະ ລູກລາວຫຼານລາວນີ້ກໍໜ້າຕາມັນກໍດີເດ້ ຂ້າພະເຈົ້າກໍຍັງຍ້ອງ. ສ່ວນຫຼາຍເດັກເມືອງເໜືອນີ້ມັນຂາວ ມັນຂາວ ແລ້ວມັນກະ ອັນນ່າ ອີ່ຫຍັງເຂົາເອີ້ນ ອາກາດດີ ອຸດົມສົມບູນ ມັນໃຫຍ່ໄວ ເດັກນ້ອຍ ມັນມີແຕ່ນາຍໜ້າມາຍຶດເອົາ ມາສັບສິບ ສັບສິບ ສັບສິບ ແລ້ວກໍໄປ ໝູ່ໄປ ເປັນໝູ່ສອງ ໝູ່ສາມ ເຂົາວ່າຫຼັງບ້ານຫັ້ນນະ ໂຮງຮຽນຈົນບໍ່ມີເດັກນ້ອຍ ໄປເບິດ ນິຍົມກັນໄປ. ຕາຍທ່ານ ຄັນປະເທດເປັນຈັ່ງຊີ້ນັ້ນນະ ເຮັດຈັ່ງໃດພວກເຮົາຊິສືບເຊື້ອໜໍ່ແນວໄດ້? ມັນບໍ່ໄດ້ເດ້. ເຈົ້າ. ຈັ່ງຊີ້ ລະບອບອັນນີ້ນີ້ ພວກເພິ່ນກຳອຳນາດຫັ້ນ ເພິ່ນບໍ່ຈັກຮ້ອນຈັກໜາວເດ້. ເພາະວ່າຫຍັງ? ຈະໄປເທົ່າໃດແກ້ວມັນກໍມາຕື່ມເທົ່ານັ້ນ. ເຈົ້າ. ແກ້ວມັນມາຕື່ມໃຫ້ເທົ່ານັ້ນ. ເພາະວ່າແກ້ວນີ້ມັນໜີບມັນເຕັງເຈົ້າ ມັນບໍ່ໄດ້ມາເປັນເພື່ອນທີ່ດີຂອງເຈົ້າດອກ. ມັນຊິມາເອົາປະເທດເຈົ້ານີ້ ຈະໄປເທົ່າໃດເຂົາກໍຄິດໄລ່ເທົ່ານັ້ນຫັ້ນນະ. ຊິມາເອົາ ພວກເຈົ້າຢາກໄດ້ອຳນາດ ຂ້ອຍກໍເປັນພີ່ລ້ຽງໃຫຍ່ໃຫ້ເຈົ້າ ມາຄຸມເຈົ້າຢູ່. ທຳມະດານີ້ປະເທດເຈົ້ານີ້ມັນເປັນລັດທີ່ລົ້ມເຫຼວພໍແຮງນະ ຂ້ອຍບໍ່ໃຫ້ເຈົ້າລົ້ມ ຂ້ອຍຄ້ຳເຈົ້າໄວ້ ຂອງຂ້ອຍຊິມາເອົາດິນເຈົ້ານີ້ນະ. ຄືເຮົາເວົ້າກັນ ອັນແຜນການກືນກິນລາວຂອງຫວຽດນາມ ບໍ່ຜິດຫຍັງທ່ານ ອັນດຽວກັນ. ເຈົ້າ. ມັນບໍ່ຜິດ ເຈົ້າ. ມັນມາເປັນໄລຍະ ໄລຍະ ໄລຍະ. ດຽວນີ້ນີ້ການຊື້ຂາຍມະນຸດຢູ່ໃນອັນນີ້ ຜູ້ທີ່ໄປຫັ້ນນະທ່ານ ມັນແກ່ພັນສາກໍມີໄດ໋ທ່ານ ຈົນເປັນແມ່ເລົ້າແມ່ຫຍັງພຸ້ນເດ້. ເຈົ້າ. ບັດນີ້ຄົນບ້ານເຈົ້າເອງນີ້ມາເປັນແມ່ສື່ເອງນີ້ນະ ມາເປັນ ບໍ່ແມ່ນຄົນໄທເດ້ທ່ານ ຄົນທີ່ເຂົາໄປກ່ອນຫັ້ນນະ ກັບມາເປັນນາຍໜ້າເອງ. ມັນສຳຄັນໂຕນັ້ນຫັ້ນນະ. ເຈົ້າ. ເພິ່ນບໍ່ໄດ້ປາບເລື່ອງຈັ່ງຊີ້. ພວກ ສປປ ລາວ ບັດເພິ່ນຊິປາບ ເພິ່ນປາບຄົນປາກ ຄົນປາກຕ້ານເພິ່ນ ທ້ວງເພິ່ນ ວ່າເພິ່ນເຮັດບໍ່ຖືກ. ເຈົ້າ. ເພິ່ນບໍລິຫານປະເທດຈັ່ງໃດ ຂາຍຊາດຂາຍຫຍັງຫັ້ນ ອັນນັ້ນປາບ ຕາຍຄາຄຸກ ຄືລູກຫຼານສາມຄົນ ໄປຈົນຊິຮອດ 2 ປີແລ້ວກໍໄດ້ອອກນະ. ອັນນີ້ເພິ່ນປາບແທ້ ແຕ່ຕ້ອງລົງໄປທາງສັງຄົມ ທີ່ເພິ່ນບໍ່ບອກ ໄປຈັ່ງວ່າເຮົາເວົ້າກັນ ອັນ ເຈົ້າ. ແມ່ນ ຂ້າພະເຈົ້າ. ເຈົ້າ ກໍຖືວ່າມີບັນຫານຳອິນເຕີເນັດຂອງຍາຍເອື້ອຍໜ້ອຍໜຶ່ງເນາະ. ກໍບໍ່ເປັນຫຍັງເນາະ ພໍ່ແມ່ພີ່ນ້ອງ. ເຮົາມາເວົ້າເລື່ອງບັນຫາທີ່ວ່າມັນເກີດຕໍ່ຜູ້ທີ່ວ່າເອົາລູກໄປຂາຍນີ້ ມັນກໍມີຢູ່ຫຼາຍກໍລະນີທີ່ພວກຂ້າພະເຈົ້າສັນນິຖານເບິ່ງ. ໜຶ່ງ ອາດຈະເປັນແມ່ນີ້ເປັນໜີ້ເປັນສິນຂອງຜູ້ໃດຜູ້ໜຶ່ງ ກໍຈຳເປັນໃນທີ່ສຸດກໍຕ້ອງຍອມສະຫຼະທຸກສິ່ງແນວໃດແນວໜຶ່ງ. ແລ້ວກໍສອງ ອາດຈະວ່າຫຼຽວເຫັນຊີວິດ ຫຼື ອະນາຄົດຂອງລູກຜູ້ທີ່ເກີດມານີ້ ອາດຈະບໍ່ມີອະນາຄົດ ຫຼືວ່າອາດຈະມັນຕົກຢູ່ໃນ ຄວາມລຳບາກ ຫຼືວ່າການທີ່ວ່າຕົກຢູ່ໃນເຫດການທີ່ວ່າມັນເກີດຂຶ້ນຢູ່ໃນປະເທດຊາດບ້ານເມືອງ ກໍຈຳເປັນເອົາລູກນີ້ໄປຂາຍໃຫ້ຜູ້ໃດຜູ້ໜຶ່ງ ອາດຈະມີໂອກາດ ເວລາເຕີບໂຕຂຶ້ນມາ ອາດຈະມີໂອກາດດີຂຶ້ນ ຫຼືວ່າແນວໃດ ເຮົາກໍຍັງຫຼຽວບໍ່ເຫັນວ່າສິ່ງເຫຼົ່ານີ້ມັນເກີດຂຶ້ນໃດ ຫຼືວ່າການຄວາມຢູ່ລອດຂອງລູກບໍ່ ໃນແນວໃດແນວໜຶ່ງ. ຖ້າຂ້າພະເຈົ້າຊິເວົ້າຍ້ອນຄືນໃນສະໄໝທີ່ຂ້າພະເຈົ້າໄດ້ອ່ານພໍ້ໜັງສືບົດໜຶ່ງ ທີ່ໃນປຶ້ມ ໃນເນື້ອເລື່ອງແທ້ຈິງ ພໍ່ແມ່ພີ່ນ້ອງ ເຊິ່ງວ່າຄືບັນຫາ ຄືວ່າໃນບັນຫາໃນ ເຈົ້າ ຂ້າພະເຈົ້າອ່ານພໍ້ເລື່ອງໜັງສືເລື່ອງໜຶ່ງທີ່ໄປເວົ້າເລື່ອງນະ ເນື້ອເລື່ອງທີ່ເປັນແທ້ຈິງ ທີ່ວ່າຢູ່ໃນປະເທດ ຂ້າພະເຈົ້າຈຳບໍ່ໄດ້ວ່າແມ່ນປະເທດໃດ ເມື່ອໃນທີ່ສຸດດ້ວຍຄວາມທຸກຍາກທີ່ພໍ່ແມ່ໄດ້ລູກມາເປັນລູກຈາກລູກທວິນ ເຂົາເວົ້າແລ້ວກໍແມ່ນລູກແຝດ ກໍໃນຄວາມທຸກຍາກຂອງຄອບຄົວ ກໍເຮັດໃຫ້ຄວາມລຳບາກໃນການທີ່ວ່າລ້ຽງດູລູກອີກບໍ່ ຫຼືວ່າການທີ່ທຳມາຫາກິນກໍລຳບາກ. ຂ້າພະເຈົ້າກໍເລີຍບໍ່ຮູ້ຈັກວ່າຄວາມລຳບາກມັນຄືແນວໃດທີ່ວ່າຄອບຄົວໄດ້ຮັບຫັ້ນນະ. ໃນທີ່ສຸດແລ້ວກໍເລີຍສອງຜົວເມຍເລີຍຕັດສິນໃຈວ່າຕ້ອງເອົາລູກເຮົານີ້ໃຫ້ພົ້ນຈາກຄວາມທຸກໃຫ້ໄດ້. ແລ້ວກໍຕ່າງຄົນກໍຕ່າງໂອ້ລົມກັນວ່າຈະເຮັດພິທີໃດ. ໃນເນື້ອເລື່ອງທີ່ເຂົາເຈົ້າຂຽນໄວ້ວ່າ ໄວ້ຫັ້ນ ກໍແມ່ນ ກໍຫຼຽວເຫັນຄວາມສຳຄັນທີ່ວ່າລູກນີ້ຕ້ອງຕົກໄປຢູ່ໃນມືຜູ້ໃດຜູ້ໜຶ່ງໃຫ້ໄດ້ ບໍ່ແມ່ນຢູ່ໃນປະເທດ ແຕ່ຕ້ອງແມ່ນໄປປະເທດໃດປະເທດໜຶ່ງ. ໃນເນື້ອເລື່ອງຂຽນບອກວ່າ ໃນທີ່ສຸດແລ້ວພໍ່ແມ່ກໍເລີຍໄປຊື້ຢານອນຫຼັບ ທີ່ລູກຫັ້ນມີພຽງແຕ່ອາຍຸ 2 ປີ ໃນລູກຝາແຝດນັ້ນ ກໍເລີຍເອົາຢານອນຫຼັບໃຫ້ລູກຫັ້ນກິນ. ກໍບໍ່ຮູ້ວ່າກຳນົດໜ້ອຍຫຼາຍປານໃດ ກໍບໍ່ບອກວ່າສາມາດວ່າຄຸມໃຫ້ເດັກນ້ອຍຫັ້ນນອນຫຼັບໄດ້. ກໍເລີຍຮັບເຊື່ອງເອົາລູກຫັ້ນຂຶ້ນລົດໄຟ ໄປເຊື່ອງໄວ້ໃນລົດໄຟຫັ້ນ ລົດໄຟທີ່ວ່າແລ່ນຂ້າມແດນຫັ້ນ ກໍເລີຍປະໃນຫັ້ນ ກໍເລີຍລົດໄຟກໍຮູ້ສຶກວ່າ ກໍເລີຍບໍ່ຮູ້ສຶກວ່າ ເລີຍໄປ ໃນຄວາມທີ່ຂໍ້ຄວາມພະເຈົ້າຂຽນໄວ້ໃນປຶ້ມ ກໍບໍ່ໄດ້ບອກວ່າໄປເຖິງທີ່ໃດ ໄປຮອດທີ່ໃດນະ. ຄິດວ່າຢານອນຫຼັບອາດຈະໃຊ້ເວລາເຖິງ 10 ກວ່າຊົ່ວໂມງ ຫຼືວ່າໜ້ອຍຫຼາຍປານໃດ ຂ້າພະເຈົ້າກໍບໍ່ຮູ້. ເລີຍເອົາລູກໄປປະໄວ້ໃນລົດໄຟ ກໍເລີຍປ່ອຍໄປຕາມລົດໄຟ ອາດຈະວ່າໄປຮອດໝ່ອງໃດໝ່ອງໜຶ່ງ ອາດຈະວ່າເຂົາເຈົ້າຄົ້ນລົດໄຟບໍ ແມ່ນຫຍັງບໍ ຫຼືມີການປັບປຸງບໍ ກໍເຫັນເດັກນ້ອຍໃນຫັ້ນ ອາດຈະມີຄົນເກັບໄປລ້ຽງດູ ເລີຍກໍໄດ້ ເມື່ອຂ້າພະເຈົ້າອ່ານແລ້ວກໍມີຄວາມເສົ້າໃຈຢູ່ໜ້ອຍໜຶ່ງ ໃນເມື່ອກ່ອນໃນໄລຍະ 10 ກວ່າປີແລ້ວ ຂ້າພະເຈົ້າອ່ານພໍ້ປຶ້ມຕົວນັ້ນ. ບັດນີ້ເຮົາມາເວົ້າເລື່ອງບັນຫາທີ່ມັນເກີດຂຶ້ນຢູ່ໃນປະເທດຊາດບ້ານເມືອງຂອງພວກເຮົານີ້ ວ່າບັນຫານີ້ມັນມາແຕ່ໃສ? ເຮົາຢາກໃຫ້ມາຫຼຽວເບິ່ງວ່າບ້ານເຮົານີ້ຕົກຢູ່ໃນໂຊກຊະຕາກຳແນວໃດ ຫຼືວ່າບ້ານເຮົານີ້ຕົກຢູ່ໃນການຄອບຄຸມຂອງໃຜກ່ອນໃນເບື້ອງຕົ້ນ. ຂ້າພະເຈົ້າຫຼຽວຄິດພໍ້ໃນໜັງສືທີ່ເຂົາເຈົ້າຂຽນສົ່ງເຂົ້າມາ ການເຂົ້າມາຄອບຄອງ ການຈະມາຍຶດ ແລະ ຄອບຄອງຂອງຫວຽດນາມ. ໂຕນີ້ມັນຕົງກັນກັບໜັງສືທີ່ວ່າເຂົາເຈົ້າເຮັດມາ ແລະ ບັນຫາທີ່ມັນເກີດຂຶ້ນ. ເຂົາເຈົ້າບອກວ່າ ເຂົາເຈົ້າພະຍາຍາມຕ້ອງບັງຄັບໃຫ້ປະເທດຊາດບ້ານເມືອງຂອງພວກເຮົານີ້ເກີດມີຄວາມລຳບາກຂຶ້ນໃນເບື້ອງຕົ້ນ. ສອງມາ ເຂົາເຈົ້າກໍຕ້ອງມີໂອກາດວ່າຄອບຄຸມຜູ້ທີ່ເປັນຫົວໜ້າບໍ ຫຼືວ່າຄອບຄຸມຜູ້ທີ່ບໍລິຫານປະເທດນີ້ຢູ່ໃນກຳມືຂອງເຂົາເຈົ້າ. ແຕ່ມັນກໍຕົກຢູ່ໃນລະຫວ່າງທີ່ຫວຽດນາມຄອບຄຸມຢູ່. ນີ້ລະ ການເຮັດໄດ້ວ່າຄອບຄຸມຜູ້ຫົວໜ້າ ຫຼືວ່າຄວບຄຸມຜູ້ປົກຄອງປະເທດໄດ້ແລ້ວ, ການທີ່ຈະທຳລາຍເລື່ອງປະເທດ ເລື່ອງພົນລະເມືອງນີ້ມັນງ່າຍເກີດຂຶ້ນ ຄືໃຫ້ເກີດມີການຢາເສບຕິດບໍ ຄືວ່າບໍ່ຫຼຽວເຫັນ. ສອງມາກໍສ້າງທຳລາຍທຳມະຊາດອີກບໍ, ສິ່ງແວດລ້ອມທີ່ປະຊາຊົນຄົນລາວເຮົາທຳມາຫາກິນເພື່ອຊີວິດຄວາມຢູ່ລອດອີກ. ແລະກໍສາມມາ ຄືວ່າເຮັດໃຫ້ຄົນລາວເຮົານີ້ມີຄວາມກະຕືລືລົ້ນໃນສ່ວນໃດສ່ວນໜຶ່ງ ຄືເອົາວັດຖຸນິຍົມເຂົ້າມາເບື່ອເມົາອີກ. ມັນໃນສາມຢ່າງນີ້ທີ່ເຮັດໃຫ້ຄົນລາວເຮົານີ້ເກີດມີຄວາມທຸກເກີດຂຶ້ນມາໃນຕົນໂຕໂລດ ແລ້ວກໍສ້າງບັນຫາເກີດຂຶ້ນຢູ່ໃນແຕ່ລະຄອບຄົວ ແຕ່ລະເມືອງ ແລ້ວກໍແຕ່ລະບ້ານ. ບັນຫາແນວມັນກໍເກີດຂຶ້ນມາ ກໍຮູ້ສຶກວ່າສຽງສະທ້ອນຫຼາຍເດີສິດເດີ ສຽງທີ່ວ່າເອໂກຫຼາຍ ແລ້ວກໍນີ້ລະ ມັນກໍເປັນບັນຫາແນວນີ້. ແລ້ວເຮົາກໍມາຫຼຽວເບິ່ງວ່າສິ່ງເຫຼົ່ານີ້ມັນມາເກີດມາແຕ່ໃສ? ກໍແມ່ນວ່າພາກສ່ວນຂອງທີ່ວ່າ ການຄວບຄຸມຂອງຫວຽດນາມນີ້ ຫວັງຈະທຳລາຍປະເທດຊາດບ້ານເມືອງຂອງພວກເຮົາ. ຮູ້ສຶກວ່າມີສຽງລົບກວນຫຼາຍເດີຊິດເດ້ ອັນນີ້ລະ ກໍຂໍໂທດນຳພໍ່ແມ່ພີ່ນ້ອງ ກໍເຮົາກໍມີບັນຫາຫຼາຍໆຢ່າງໃນເຄື່ອງທີ່ເຮົາຊື້ມານີ້ ກໍຖືວ່າມັນກໍເປັນລາຄາຢາກຖືກແນວໜຶ່ງ ເພາະວ່າເຮົາກໍບໍ່ມີເງິນໃນລັກສະນະທີ່ວ່າຈະອໍເດີທີ່ເຄື່ອງທີ່ວ່າມັນເປັນພັນຂຶ້ນເມືອ ຢ່າເອື້ອຍ ຖືວ່າລະເຄື່ອງນີ້ມັນກະເປັນລາຄາທີ່ຢາກ ເຮົາສາມາດມາອອກລາຍການໄດ້ນະ ກະຫວັງວ່າໃນອະນາຄົດເຮົາຈະພະຍາຍາມທີ່ປັບປຸງ ກະຊື້ເຄື່ອງທີ່ວ່າມັນມີຄຸນນະພາບດີຂຶ້ນອີກໜ້ອຍໜຶ່ງ ກະເພາະວ່າກະເຮົາພະຍາຍາມທີ່ເທົ່າທີ່ຈະເຮັດໄດ້ ແລະເຮົາເວົ້າຕໍ່ເລື່ອງບັນຫາທີ່ວ່າປະເທດຊາດບ້ານເມືອງຂອງເຮົາໄດ້ມີນີ້ ທີ່ຍະເອື້ອຍເວົ້າເຖິງເລື່ອງວ່າການເຂົ້າມາຄວບຄຸມຂອງຫວຽດນາມ ເພື່ອຫວັງກືນກິນລາວນີ້ ມັນກະແມ່ນແທ້ລະ. ກ່ອນອື່ນມັນຕ້ອງເຮັດໃຫ້ຄົນໃນຊາດເຮົານີ້ມີບັນຫາ ເຕັ້ນໂຕນໂຍນໜີບໍ ເປັນໜີ້ເປັນສິນບໍ ຕິດຝິ່ນກິນກັນຊາບໍ ແນວນີ້ ມີບັນຫາໃນຫຼາຍດ້ານ. ໃນທີ່ສຸດກໍເຮັດໃຫ້ຄົນລາວເຮົານີ້ລົດນ້ອຍຖອຍລົງ ຂາດຄວາມໝັ້ນໃຈຢູ່ໃນຕົນເອງ ແລ້ວກໍຫຼຽວເຫັນປະເທດຕົນເອງນີ້ ຂາດຄວາມໝັ້ນໃຈໃນປະເທດຕົວເອງ ກໍເຮັດໃຫ້ຄົນລາວເຮົານີ້ເຕັ້ນໂຕນໂຍນໜີຂຶ້ນ ຫຼືວ່າຫາຍສາບສູນໄປ. ການທີ່ວ່າມາປະປົນ ຫຼືວ່າກືນກິນແບບເຊື້ອຊາດນີ້ ມັນກໍມີຫຼາຍແລ້ວໃນປະເທດຊາດບ້ານເມືອງຂອງພວກເຮົາ. ເຮົາມາຫຼຽວເບິ່ງວ່າ ລົດນິຍົມຂອງຄົນລາວເຮົານີ້ ວ່າຄືຍາເອື້ອຍເວົ້າໃນເມື່ອກ່ອນວ່າ ມັກຮຽນພາສາຫວຽດບໍ່ ເວົ້າກັນເປັນພາສາຫວຽດເປັນຫຍັງບໍ່ນະ ກະລົດນິຍົມກັນໃນສິ່ງແວດລ້ອມ ຄືວ່າຢູ່ໃນໂຮງຮຽນໂຮງຫຍັງ ເດັກນ້ອຍກໍມັກເວົ້າພາສາຫວຽດລວມກັນ ກະເຮັດໃຫ້ຜູ້ໜຶ່ງກະຕິດໄປອີກຜູ້ໜຶ່ງ ຜູ້ໜຶ່ງກະລົດນິຍົມໄດ້ຕໍ່ໆກັນໄປ. ໃນທີ່ສຸດລະກະຖືວ່າພາສາຫວຽດນີ້ເປັນພາສາທີ່ວ່າເຮົາໃຊ້ກັນໄດ້ຢູ່ໃນປະເທດເຮົາ ກໍເລີຍເຮັດໃຫ້ຄົນລາວເຮົານີ້ລືມເປັນພາສາຂອງຕົນເອງ. ແລະເຮົາມາຫຼຽວເບິ່ງຄືວ່າການພາສາຂີດຂຽນກໍເຊັ່ນດຽວກັນ ບໍ່ແມ່ນພາສາປາກເວົ້າ. ເຮົາມາເບິ່ງພາສາເລື່ອງຂີດຂຽນແລ້ວ ລະກະໃນທຸກສິ່ງທຸກຢ່າງ ເຮົາກໍມີບັນຫາຫຼາຍໆຢ່າງທີ່ລາວເຮົາຈະສາມາດທີ່ເຂົ້າໃຈກັນໄດ້ ທີ່ວ່າໃນປ້າຍຕ່າງໆບໍ່ ທີ່ເພິ່ນເວົ້າຂຽນກັນເວົ້າກັນຫັ້ນນະ ຄືເຮົາຫຼຽວເຫັນໃນທິດກ່ອນໆທີ່ເຮົາເອົາຂຶ້ນມາຫັ້ນ ເຮົາກໍບໍ່ສາມາດທີ່ອ່ານໄດ້ເປັນພາສາລາວຢູ່ ຂຽນເປັນຄວາມລາວ ແຕ່ບໍ່ສາມາດທີ່ຈະເຂົ້າໃຈເປັນວ່າຄວາມໝາຍຂອງເພິ່ນຂຽນເພື່ອເນື້ອຄວາມຄືແນວໃດ ຈຸດປະສົງວ່າແນວໃດ. ນີ້ລະກໍຄືວ່າມັນເປັນ ເຈົ້າ ກໍຖືວ່າເຮົາກໍມາເບິ່ງ ຫຼຽວເບິ່ງວ່າບັນຫານີ້ ມັນແມ່ນມາຈາກຫວຽດນາມ ທີ່ແກ່ວຫວຽດນາມ ເພື່ອຢາກຫວັງຈະທຳລາຍຄຸນນະພາບຂອງເຊື້ອຊາດຂອງພວກເຮົາ ຂອງປະເທດຊາດບ້ານເມືອງຂອງພວກເຮົາ. ຍາເອື້ອຍ ຫຼືວ່າຄິດວ່າແນວໃດເອື້ອຍ? ເຈົ້າ ແມ່ນ ເຈົ້າ ກໍໄດ້ຍິນດີລະບັດນີ້. ເຈົ້າ ເອົາ ປະເທດທີ່ບໍ່ເປັນໂຕຂອງຕົວເອງນີ້ເນາະ ແມ້ແຕ່ຄວາມໝັ້ນຄົງຂອງຊາດ ຍັງໄປເອົາຂອງຫວຽດນາມມາ ຂະຍ້ອນເລື່ອງອື່ນຊິໄປລອດຫັ້ນນະ. ເຈົ້າ ປະເທດຊາດລົ້ມສະຫຼາຍມາຕັ້ງແຕ່ 1975 ຍັງດື້ດຶງວ່າປະເທດເຮົານີ້ຊິມີຄວາມຈະເລີນ ກຳລັງກ້າວໜ້າ ຊິພົ້ນທຸກປີເທົ່ານັ້ນ ເທົ່ານັ້ນ ເທົ່ານັ້ນ. ຜູ້ໃໝ່ນີ້ກະດັອກເຕີພຸ້ນເດ້ ດັອກເຕີທອງລຸນພຸ້ນເດ້ ບໍ່ແມ່ນ ປ.3 ປ.4 ຄືຈົມມາລີເດ້ຫັ້ນນະ ປ.3 ປ.4 ຄືທອງສິງເດ້ ອັນນີ້ດັອກເຕີຕົວະ ບັດນີ້ເຖິງຂັ້ນດັອກເຕີຕົວະ ບໍ່ອາຍບໍ? ແມ່ນຫຍັງຊິໄດ້ພົ້ນຈາກຄວາມທຸກຍາກຫັ້ນນະ ປະຊາຊົນ ແລ້ວມັນໄປຍົວໆຢູ່ເຕັມຢູ່ປະເທດໄທພຸ້ນ ຊິເອີ້ນຄືນມາໄດ້ບໍ່ນະ? ຄັນໄປດ້ວຍຄວາມສະໝັກໃຈນີ້ນະ ແຮງງານຫຼາຍຈັ່ງຊັ້ນ ຄືກັນກັບ ເອົາ ເຮົາບໍ່ເວົ້າຫຼາຍລະ ເຮົາເວົ້າແຕ່ວ່າທຽບໃສ່ຄົນໄທຊະ ໄປເຮັດຢູ່ພຸ້ນ ເກົາຫຼີພຸ້ນ ໄປເຮັດຢູ່ສິງກະໂປ ໄປເຮັດຢູ່ໃສກໍໄດ້ທົ່ວໂລກທີ່ເຂົາໄປ ເຂົາມີຄວາມຮູ້ເດ້ທ່ານ. ເຂົາບໍ່ໄດ້ມາທຳລາຍປະເທດເຂົາເອງ ເຂົາໄປເຂົາກໍສົ່ງເງິນເຂົ້າປະເທດເປັນລັກສະນະວ່າຖືກຕ້ອງ ເສຍພາສີໃຫ້ທາງການ ແລ້ວກະເຂົາຄໍຣັບຊັນໜ້ອຍທີ່ສຸດ ແມ່ນອີ່ຫຍັງກໍແລ້ວແຕ່ ຂັ້ນຕອນຂອງເຂົາຫັ້ນ ມັນສົມຄວນທີ່ປະເທດເຂົາຊິຈະເລີນ. ເຈົ້າ. ແຕ່ຂັ້ນຕອນຂອງລາວນີ້ແມ່ນໂຈນປົກຄອງປະເທດ. ຄັນວ່າມີສະຖານທູດຢູ່ເມືອງໄທກະ ອັນນ່າ ແຮງງານລາວໄປນີ້ ເບິ່ງຄືກັນກັບສັດເດຍລະສານນີ້ ເບິ່ງກັບສັດແປກປະຫຼາດນີ້ ອັນພວກ ອັນນ່າ ເຈົ້າໜ້າທີ່ ອັນຢູ່ສະຖານທູດຫັ້ນ ການຢູ່ກິນສັງຄົມໃນລາວນີ້ ມັນເຫຼື່ອມລ້ຳຕ່ຳສູງ ມັນຍັງເປັນລະບອບ ອັນນ່າ ຫຼາຍຊັ້ນຢູ່ຫັ້ນນະ ມັນບໍ່ໄດ້ວ່າ ໂອ້ ເພື່ອນລາວເຮົາໄດ໋ນີ້ ອັນນີ້ເວົ້າກັບຄົນລາວ ຄັນເປັນເຈົ້າໜ້າທີ່ລັດກໍເວົ້າຄືເຂົາເປັນຂ້ອຍເປັນຂ້າ ຄັນຢູ່ບ້ານອັນນີ້ນີ້ນະ ໃຫ້ເຈົ້າເຫັນລາຍເບິ່ງ ເຈົ້າ ຄືຊິບໍ່ໄດ້ຢູ່ພໍ ມື້ອື່ນນີ້ກໍແມ່ນແພັກໂລດແລ້ວ ຄັນຈະມາໃສ່ໜ້າທີ່ອັນນີ້ນີ້ນະ ຕັ້ງແຕ່ອັນປາກຕໍ່ປາກບໍ່ໄດ້ນີ້ ອັນນ່າ ເຮັດຄອມເມັນໄປນີ້ ຫ້ວຍ ບໍ່ແມ່ນເຂົາບໍ່ເຊື່ອໄດ໋ ເຂົາເຊື່ອໄດ໋ ເຂົາຕ້ອງສິ້ງຊອມເບິ່ງເຈົ້າຫັ້ນນະ. ບ້ານເມືອງລາວນີ້ຢູ່ໄດ້ສະບາຍ ຄັນໃຜໄປຢູ່ສະຖານທູດລະມີເງິນມີຄຳ ແບ່ງກັນກິນ ຂູດຮີດຄົນລາວຫັ້ນກິນນຳກັນອີກຫັ້ນນະ. ເຈົ້າ ຢ່າເອື້ອຍ ເປັນປະເທດ ເຈົ້າ ເຈົ້າ ມາຫຼຽວເບິ່ງທີ່ວ່າ ຜູ້ທີ່ວ່າໄປບໍລິຫານບໍ ຫຼືໄປເຮັດວຽກໃນສະຖານທູດບໍ ຫຼືວ່າໃນໜ້າທີ່ລາຊະການຕ່າງໆ ເຮົາມາຫຼຽວເບິ່ງອາຍຸປີການຂອງແຕ່ລະຄົນ ແລະມີໜັງສືທີ່ຂຽນເຂົ້າມາໃນລາຍການວ່າ ການກືນກິນແບບ ເຂົາເຈົ້າວ່າແບບຍຶດແຜ່ນດິນບໍ່ຫຍັງ ຫຼືວ່າການແບບສົງຄາມຂ້າຟັນນີ້ ແມ່ນບໍ່ໄດ້ສຳເລັດ ທີ່ໂຄງການຂອງໂຮຈິມິນນີ້ບອກວ່າ ມີອາວຸດສິ່ງດຽວທີ່ຄອບຄອງປະເທດໃດປະເທດໜຶ່ງໄດ້ໂດຍບໍ່ຮູ້ສຶກນີ້ ແມ່ນການກືນກິນແບບເຊື້ອຊາດ. ເຮົາມາຫຼຽວເບິ່ງວ່າ ຜູ້ທີ່ປາກເວົ້າ ຫຼືວ່າໃຊ້ເນື້ອຄວາມທີ່ວ່າຫຍາບຊ້າ ຫຼືວ່າຄວາມທີ່ວ່າເຮັດໃຫ້ຄົນລາວເຮົານີ້ບໍ່ມີສ່ວນຮັບໄດ້ ຫຼືວ່າບໍ່ມີການທີ່ວ່າຫຍຸ້ງກ່ຽວນຳນີ້ ເຂົາຈະ ອາດຈະເປັນວ່າການກືນກິນແບບເຊື້ອຊາດ ອາດຈະເປັນເຊື້ອຊາດຂອງແກວແດງທີ່ວ່າມາແອບແຝງ ແລ້ວວ່າຮັບໃຊ້ໃນລາຊະການໃນທີ່ນັ້ນ. ເຈົ້າເອງນີ້ນະ ບໍ່ເປັນໂຕຂອງເຈົ້າເອງນະທ່ານ. ເຈົ້າມີນິໄສເຫຼື່ອມລ້ຳຕ່ຳສູງ ແບບດູຖູກກັນນີ້ນະ ອັນເລື່ອງຂອງເຈົ້າ. ແຕ່ເຂົານີ້ ຍຸດທະກະສາດຂອງເຂົານີ້ ເຂົາບໍ່ໄດ້ຖອຍເດ້ ແກ້ວນີ້ ເຂົາບໍ່ໄດ້ຖອຍໃນເລື່ອງນັ້ນອື່ນຫັ້ນ ປະເຈົ້າກ່ອນ. ແຕ່ມາເບິ່ງ ເຂົາບໍ່ໄດ້ມາບັງຄັບວ່າເຈົ້ານີ້ຜິດແຫຼະ ເຈົ້າຕ້ອງອອກຈາກ ເຂົາໃຫ້ເຈົ້າເຮັດກັນລົງ. ມາເບິ່ງ ອັນແຕ່ຂ້ອຍຊິເອົາເຈົ້ານີ້ ຂ້ອຍເອົາແນ່ເນາະ. ເຈົ້າ ມາເບິ່ງເຍົາວະຊົນຂອງເຮົານີ້ ທີ່ເຮົາເຫັນຄລິບໃນຫຼາຍໆ ໃນເຟສບຸກນີ້ ກໍມີການວ່າຕີກັນບໍ ມີການແບບວ່າຍາດແຍ່ງຝ່າຍນັ້ນຝ່າຍນີ້ກັນ ໂຮງຮຽນນັ້ນໂຮງຮຽນນີ້ ຫຼືວ່າເຂດນັ້ນເຂດນີ້ ນີ້ ເຫດການແນວນີ້ມັນເກີດຂຶ້ນໄດ້ວິທີໃດ ທີ່ວ່າຜູ້ປົກຄອງບໍ ຫຼືວ່າຜູ້ບໍລິຫານປະເທດບໍ ຫຼືວ່າມັນຜູ້ທີ່ວ່າເລື່ອງຄວາມທີ່ວ່າປອດໄພຂອງປະເທດຊາດບ້ານເມືອງນະ ໄປຢູ່ໃສ? ມັນຊິໄປຢູ່ໃສ ມັນກໍຢູ່ຫັ້ນນະທ່ານ. ເຈົ້າ ບໍ່ໄປໃສ ຢູ່ຫັ້ນ. ໂຈນນະທ່ານ. ເຈົ້າ ໂຈນນະ ເຂົ້າມາປະເທດນີ້ ເອື້ອຍ ເອື້ອຍ ບໍ່ໄດ້ວ່າຊິເພື່ອປະເທດດອກທ່ານ. ເຈົ້າ ຕ້ອງເພື່ອຕົວເອງກ່ອນ. ເຈົ້າ ມາຫຼຽວເບິ່ງນີ້ ໂຮງຮຽນອີກ ເຮົາເຫັນຄລິບເດັກນ້ອຍນີ້ ກໍມີການວາງປຶ້ມວາງສໍ ແກ້ສົ້ງແກ້ເສື້ອ ຕີກັນຢູ່ກັບໂຮງຮຽນ ແລະຄູຜູ້ປົກຄອງບໍ ຫຼືວ່າຄູບໍ ຫຼືວ່າແມ່ນຜູ້ຮັບຜິດຊອບໃນໂຮງຮຽນນະ ໄປຢູ່ໃສ? ໃນທີ່ວ່າຕອນພັກຕອນທ່ຽງນີ້ ເດັກນ້ອຍຕີກັນນະ ຫຼືວ່າທຳລາຍສິ່ງຢູ່ໃນໂຮງຮຽນ ຢູ່ໃນໂຕໂຮງຮຽນ ໃນຫ້ອງຮຽນເລີຍ. ອາດຈະເປັນລູກສິດຫັ້ນ ນາຍຄູຫັ້ນຢ້ານລູກສິດ ມັນເປັນຈັ່ງຊັ້ນໃດ໋ ນາຍຄູຢ້ານລູກສິດໃດ໋ ຊິເອົາຈິງເອົາຈັງໃດກໍບໍ່ໄດ້ 3-4 ເດືອນບໍ່ໄດ້ເບີກເງິນເທື່ອໜຶ່ງ. ບັດນີ້ຕ້ອງຫາອີ່ຫຍັງກໍ ຮັກຊີວິດໂຕໄວ້ກ່ອນ. ສ່ວນຫຼາຍນີ້ນະ ເປັນຢູ່ໃນໂຮງຮຽນ ອັນນ່າ ຂອງລັດ ໂຮງຮຽນເອກະຊົນຫັ້ນກໍເປັນຢູ່ ຫາກແຕ່ວ່າ ເຈົ້າ ອັນນ່າ ເອກະຊົນຄຸມວ່າຊັ້ນຊະ ແຕ່ລັດນີ້ບໍ່ມີໃຜຮັບຜິດຊອບ ໄປຮຽນກໍຊ້າພໍແຮງນະ. ແຕ່ວ່າ ນາຍຄູບໍ່ທັນ ແຕ່ວ່ານາຍຄູຜູ້ມາສອນຫັ້ນ ມັນ ຂ້າພະເຈົ້າກໍໄດ້ສົງໄສຢູ່ວ່າ ນາຍຄູອາດຈະເປັນຄົນທີ່ວ່າແບບເຊື່ອມແບບເຊື້ອຊາດແນວໃດແນວໜຶ່ງ ມາເປັນຄູ ເພາະເປັນວິທີການລະ ກໍປະໃຫ້ເຍົາວະຊົນຄົນລາວເຮົານັ້ນຕີກັນຂ້າກັນ ກໍແບ່ງແຍກແນວຄິດກັນເກີດຂຶ້ນ. ນີ້ຂ້າພະເຈົ້າຫຼຽວເຫັນຄືແນວນັ້ນ. ມັນອາໄສບໍ່ໄດ້ຈັກຢ່າງນະທ່ານ ມັນເປັນລັດທີ່ລົ້ມເຫຼວນະ ຮັບຮູ້ ໃຫ້ເຮົາຮັບຮູ້ວ່າເປັນລັດທີ່ລົ້ມເຫຼວ ຜູ້ປົກຄອງຫັ້ນນະ ໃຊ້ສິດອຳນາດປາຍປືນ ປົກຄອງຄົນ ປົກຄອງຄົນດ້ວຍໃຫ້ເຈົ້າຕ້ອງຢູ່ໃນເຊື່ອຟັງຂອງຂ້ອຍ ແຕ່ຂ້ອຍບໍ່ມີຄວາມສາມາດ ທ່ານ. ເຮົາມາແທກມາແລະ ເຮົາກໍວ່າເຂົາບໍ່ດີດອກ.